ເຈົ້າ ສະບາຍດີເນາະ. ມື້ນີ້ກໍຖືວ່າຊິພາມາເບິ່ງວິທີການຈັບຄູ່ໃຫ້ອົ້ນເນາະ ຫຼືວ່າການປະສົມພັນຂອງອົ້ນເນາະ. ແລ້ວກະຫຼັງຈາກທີ່ວ່າວົງຈອນຂອງອົ້ນນີ້ມັນເກີດລູກໄດ້ ຫຼັງຈາກແຍກແຕ່ລູກອອກແຕ່ແມ່ເນາະ ໄດ້ 20 ວັນ ຫຼືວ່າ 3 ທິດ ພັກທ້ອງມັນເນາະ ແລ້ວເຮົາກໍສາມາດເອົາມາເຂົ້າຕົວຜູ້ໄດ້ ຄືໂຕນີ້ເລີຍເນາະ. ຄືສອງຄູ່ນີ້ ຄູ່ນີ້ກໍແມ່ນໄດ້ປະມານ 17 ວັນ ບໍ່ຮອດ 20 ວັນ ແຕ່ລອງເບິ່ງກ່ອນ ໃຫ້ປະກົບເບິ່ງກ່ອນເນາະ ເພື່ອວ່າບໍ່ໃຫ້ມັນອັນນັ້ນເດ້ ໃຫ້ມັນແຫ່ເນາະ. ແລະ ສະເພາະໂຕນີ້ຫັ້ນແມ່ນວ່າໄດ້ປະກົບເຂົ້າແລ້ວຄືນນີ້ເນາະ ແຕ່ວ່າກໍພໍດີເຫັນເນາະ ອັນນີ້ແມ່ນແທງນ້ຳເຊື້ອຂອງມັນເນາະ ແທງນ້ຳເຊື້ອຂອງມັນ ຖືວ່າມັນຕິດ ຫຼືບໍ່ຕິດກໍຕິດຕາມໄປອີກກ່ອນເນາະ. ເຮົາຈະໄດ້ເບິ່ງໄປອີກປະມານຢູ່ສອງສາມມື້ ຖ້າເຫັນສາມສີ່ແທ່ງ ເຮົາກໍຈະຄ່ອຍແຍກເນາະ ແຍກອອກ. ຫຼັງຈາກເຮົາແຍກອອກແລ້ວ ເຮົາກໍຈະໄດ້ເອົາໄປໄວ້ ຈາກຕົວຜູ້ໄປຕິດໄວ້ເບິ່ງໜຶ່ງ ຕົວແມ່ໄວ້ເບິ່ງໜຶ່ງ ປະມານອີກ 2 ອາທິດກໍເອົາຕົວຜູ້ໄປລໍ້ເນາະ ມັນກໍຈະຮ້າຍ. ອັນນີ້ມັນກຳລັງຈັບຄູ່ກັນເນາະ ກຳລັງແອວອ້ອນກັນເດ້. ເຈົ້າ ເຮົາຂອບອົກຂອບໃຈຫຼາຍໆ.